ເອົາ ມາແມ່ເຖົ້າ ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະ ລຸງປ້າອາວອາ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍ. ມື້ນີ້ເຮົາກັບບ່າວເຈັບກໍໄດ້ຕັດສິນໃຈມາຢ້ຽມຢາມແມ່ເຖົ້າອີກຄັ້ງເນາະ. ເອົາ ທັກທາຍແດ່ບ່າວເຈັບ. ສະບາຍດີ. ສະບາຍດີເດີ. ມື້ນີ້ເຮົາຊິໄປໃສບ່າວເຈັບ? ໄປຢາມແມ່ເຖົ້າເພິ່ນ ເນາະ ເພາະວ່າເຮົາກໍເຄີຍມາເທື່ອໜຶ່ງແລ້ວເນາະ ແມ່ນບໍ່? ຕອນນັ້ນມາກັບອ້າຍບ່າວຕິງທອງ ພີ່ນ້ອງເອີຍ. ກໍຕອນນີ້ກໍຊິມາຢ້ຽມຢາມອີກຄັ້ງ ມາເບິ່ງຊີວິດການເປັນຢູ່ເພິ່ນເປັນແນວໃດເນາະ ຊິມາອັບເດດເພິ່ນເນາະ. ໂອເຄ ໄປກັນເລີຍພີ່ນ້ອງ. ເອົາ ພີ່ນ້ອງເອີຍ ກ່ອນຊິໄປຫາແມ່ເຖົ້າກໍມີຫຍັງໃຫ້ເບິ່ງພີ່ນ້ອງ. ອັນນີ້ຂອງແປກພີ່ນ້ອງເອີຍ ຂອງຊົນເຜົ່າກະຕູເນາະ ຂອງແປກພີ່ນ້ອງ. ມັນແປກບ່ອນໃດ ກໍຄືແປກບ່ອນທີ່ວ່າເພິ່ນມາວາງໄວ້ຢູ່ໜ້າເຮືອນເລີຍພີ່ນ້ອງເອີຍ. ອັນນີ້ພີ່ນ້ອງຮູ້ບໍ່ແມ່ນຫຍັງ? ອັນນີ້ແມ່ນໂລງສົບເລີຍພີ່ນ້ອງເອີຍ. ແບບວ່າເພິ່ນມາວາງໄວ້ຢູ່ບ່ອນເຮືອນເລີຍ ໜ້າເຮືອນເລີຍພີ່ນ້ອງ. ນີ້ກໍບໍ່ໄດ້ໄກ ບໍ່ໄດ້ໄກຫຼາຍ ນີ້ ເຮືອນຢູ່ນີ້ ໂລງສົບຢູ່ນີ້ພີ່ນ້ອງ. ເອົ້າ ບໍ່ວ່າຫຼາຍ ຍ້າຍຫ່າງ ໄປ ໄປຫາແມ່ເຖົ້າໄປ. ເອົ້າ ທຸກຄົນ ຕອນນີ້ເຮົາກັບບ່າວເຈັບກໍຍ່າງໄປຫາແມ່ເຖົ້າແລ້ວພີ່ນ້ອງເອີຍ. ແຕ່ວ່າກ່ອນຊິເຂົ້າໄປຫາ ດຽວບ່າວຕູນຊິອັບເດດທາງນອກກ່ອນພີ່ນ້ອງ ກໍຄືບ່ອນທີ່ເພິ່ນຢູ່ອາໄສພີ່ນ້ອງເອີຍ. ນີ້ ແມ່ເຖົ້າອັນນີ້ກໍລາວຢູ່ຜູ້ດຽວພີ່ນ້ອງ ກະບໍ່ມີໃຜເບິ່ງແຍງພີ່ນ້ອງເອີຍ ກໍມີແຕ່ອາໄສນຳລູກຫຼານພີ່ນ້ອງ. ແຕ່ວ່າເພິ່ນຢູ່ຜູ້ດຽວ ເຮົາກໍບໍ່ຮູ້ສາເຫດວ່າຍ້ອນຫຍັງຈຶ່ງຢູ່ຜູ້ດຽວ ເຮົາກໍບໍ່ຮູ້ ເຮົາກໍບໍ່ກ້າກ້າວກ່າຍຊີວິດການເປັນຢູ່ເບື້ອງຫຼັງເນາະ ເພາະວ່າຊິເວົ້າລວມແລ້ວກໍເປັນນຳຮີດນຳຄອງປະເພນີເບາະເນາະ. ເອົ້າ ແຕ່ວ່າຊິເຂົ້າໄປຫາແມ່ເຖົ້າເລີຍ. ສະບາຍດີ. ສະບາຍດີ. ແມ່ເຖົ້າລາວຢູ່ໃນບໍ່? ລາວເຮັດຫຍັງຢູ່ຕອນນີ້? ຂຶ້ນ. ໂອ້ ຢູ່ນີ້. ເອົ້າ ຂໍອະນຸຍາດຂຶ້ນເດີ ແມ່ເຖົ້າເດີ. ສະບາຍດີ. ຂຶ້ນມາ ຂຶ້ນມາ. ຮະ? ກໍຕູນ ອາຕູນ ອາຕູນເອົາໄປຈັດສັນກໍຍັງເຈັບນະ ເຈັບ. ສະບາຍດີເດີ. ສະບາຍດີເຈັບ ສະບາຍດີວ່າເຈັບ. ແມ່ເຖົ້າເພິ່ນຢູ່ຜູ້ດຽວ ເພິ່ນຢູ່ຜູ້ດຽວ ເພິ່ນຢາກຈັບມືພີ່ນ້ອງເອີຍ ບ່າວຕູນກໍໃຫ້ຈັບ. ໄປຕົນນະ. ເປັນບໍ່? ບໍ່ມີ. ບໍ່ສະບາຍແມ່ເຖົ້າ. ບໍ່ສະບາຍບໍ່? ນອນຜູ້ດຽວ ຢູ່ຜູ້ດຽວ ກິນຜູ້ດຽວພີ່ນ້ອງ. ຈັກລາວຊິເຮັດຫຍັງກິນພີ່ນ້ອງ. ເຮັດແນວກິນເປັນຢູ່ບໍ່ແມ່ເຖົ້າ? ແມ່ເຖົ້າ ເຈັບບ່ອນໃດ? ເຈັບບ່ອນໃດແມ່ເຖົ້າ? ບໍ່ຢາ. ໂອ້ຍ ບໍ່ເຈັບບໍ່ມີຢາ ຈະແວ່ຢາ ບໍ່ມີເລີຍ. ບໍ່ມີ. ແມ່ເຖົ້າເຈັບບ່ອນໃດແມ່ເຖົ້າ? ເຈັບບ່ອນນີ້ບໍ່? ພີ່ນ້ອງເອີຍ ເພິ່ນເຈັບແອວເຈັບຫຼັງພີ່ນ້ອງ. ຕາຍຕົນແມ່ເຖົ້າແຮງ. ໂອ້ ຕາຍແລ້ວແມ່ເຖົ້າ. ນີ້ລະພີ່ນ້ອງເອີຍ ຊີວິດຄົນເຮົາເນາະ. ມາເຖົ້າແກ່ກັນນີ້ ໂອ້ ເພິ່ນຈັບເລີຍພີ່ນ້ອງ. ມື. ໂດຍ ແຕ່ວ່າມືລາວຍັງອຸ່ນໄດ໋ ອຸ່ນຄັກເລີຍ. ເຈັບ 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 ເບົາເຈັບ ເບົາເຈັບ ເບົາເຈັບ. ນີ້ເບົາເຈັບນະ. ໃກ້ແວ່ມີຈາມແລ້ວກໍເປັນມີຈາມ. ໂອ້ຍ ຄື ກຸຍແນນ ມີຈາມ ມີຈາມ ເດວຕາຍນະ ເອີ ລະໄດ້ເລີຍ. ສະບາຍດີແມ່ເຖົ້າ. ສະບາຍດີ ສະບາຍດີ. ບໍ່ເຫັນນັ້ນ. ໂຍ ຈະສຳພາດ. ເຂົ້າມານີ້ແດ່ ຊິ ເພາະວ່າຊິຖາມແມ່ເຖົ້າ ກັນແມ່ເຖົ້າແບບບໍ່ຮູ້ຢາກຕອບແດ່ເນາະ ກໍຫາຄົນແບບມານັ່ງນຳລາວແດ່ ຊິຖາມຊິຫຍັງ. ຊິຄຸມຖາມກໍບໍ່ໄດ້ພີ່ນ້ອງ. ແມ່ນ ເພາະວ່າລາວ ເພາະວ່າລາວບໍ່ສະບາຍຈັ່ງຊີ້ເນາະ. ແມ່ນ ເພາະວ່າລາວບໍ່ສະບາຍ ເຮົາກໍອີ່ຕົນ ອີ່ຕົນບໍ່ຮູ້ຊິ ຍ່າງໄດ້ບໍ່? ໂອ້ຍ ມີແຕ່ກາຍ່າງບໍ່ໄດ້ບໍ່? ນອນຜູ້ດຽວ. ໃຜເຮັດແນວກິນໃຫ້ແມ່ກິນ ໃຜເຮັດເນາະ? ເອົາມາຕັກດັງລາວໄໝຈ້າ. ເອົາໄປເຈົ້າບ້ານ. ໂອ້ ມີຄົນເບິ່ງຢູ່ເນາະ. ເນາະ ກໍພີ່ນ້ອງເອີຍ ກໍມີຄົນເບິ່ງຢູ່ພີ່ນ້ອງ ແຕ່ວ່າກໍເພິ່ນກໍນອນຜູ້ດຽວ ເນາະ. ໂອ້ຍ ເຂົາໃຫ້ຊ່ຳນີ້ບໍ່? ສ້າງກະຕູບໃຫ້ພີ່ນ້ອງ. ຊ່ຳນີ້ ຊ່ຳນີ້ ດ້ານໃນ. ສູງປະມານຢູ່ໝ່ອງແມັດ 20 ພຸ້ນເນາະ. ຖົງຍາວ ຖົງຍາວ ຖົງຍາວ. ໂດຍ ຄລິບກ່ອນເຮົາກໍໄດ້ຖາມຢູ່ແມ່ເຖົ້າເນາະ ເພິ່ນຊື່ຈັ່ງໃດ ຊື່ຈັ່ງໃດລະແມ່ເຖົ້ານີ້? ແມ່ເຖົ້າ ໂອ້ ບໍ່ຖາມ ກັນປວສ. ອັນນີ້ມັນ ເຂົາເອີ້ນວ່າຈັ່ງໃດ? ແມ່ຫ້າງ ແມ່ຫ້າງເນາະ. ແມ່ຫ້າງ ແມ່ຫ້າງ. ແມ່ຫ້າງເນາະ ຜູ້ທີ່ຢູ່ຄົນດຽວເນາະ. ແມ່ຍ່າງໄດ້ບໍ່ແມ່? ຍ່າງບໍ່ໄດ້. ມີແຕ່ລຸກກິນເຂົ້າໄດ້ບໍ່? ລຸກກິນເຂົ້ານະ. ໂອ້ ຕອນນີ້ແມ່ຢາກກິນຫຍັງຕອນນີ້? ຢາກກິນຫຍັງນະ? ມາຢູ່ຈ້າ. ໂອ້ຍຈ້າ ບໍ່ມີເຂົ້າ ບໍ່ມີເຂົ້າ. ຄັນມີເຂົ້ານີ້ເຈົ້າກິນໄດ້ບໍ່? ໄດ້ບໍ່? ບໍ່ມີເຂົ້າ. ເພິ່ນວ່າບໍ່ມີເຂົ້າ ພີ່ນ້ອງເອີຍ. ໃສ່ເຂົ້າ ໃສ່ເບິ່ງ ເບິ່ງໃນ ເປີດໃນເບົາເຈັບ ເບິ່ງໃນ ອັນນີ້ກະຕິບເຂົ້າ ພີ່ນ້ອງ ເປີດເລີຍ ເບົາເຈັບໃສ່ເບິ່ງແດ່ ເພິ່ນໄດ້ກິນຢູ່ບໍ່? ໂອ້ ເພິ່ນກໍໄດ້ກິນຢູ່ ພີ່ນ້ອງ ສະແດງວ່າເພິ່ນໄດ້ກິນຢູ່ ພີ່ນ້ອງເອີຍ. ນ້ຳກໍຕິດໂຕເລີຍ ພີ່ນ້ອງ. ກິນເອງບໍ່ແມ່? ກິນເອງບໍ່? ເຂົ້ານີ້ກິນເອງບໍ່? ໂອ້ ຈາເອງ. ງ່າຍບ້ານນະ ໄປຕໍ່ໃນເຈົ້າວ່າບ້ານ. ບໍ່ ແບບເວລາ ຢູ່ຈານ ນັ້ນແຫຼະ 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 ແມ່ນ. ໂອ້ ຢູ່ເງົາກໍເຮົາຍຶງ. ອາບນ້ຳອາບທ່າຢູ່ບໍ່ແມ່? ໄດ້ອາບນ້ຳຢູ່ບໍ່? ອາບບໍ່? ບໍ່ໄດ້ອາບບໍ່? ກໍຢູ່ຫ້ອງ ກໍຢູ່ຫ້ອງດາ ອາບນ້ຳນີ້ແມ່ເຖົ້າເພິ່ນອາບເອງບໍ່? ມີແຕ່ລູກຫຼານອາບໃຫ້ເນາະ. ພີ່ນ້ອງເອີຍ ທຸກຄົນ ຕອນນີ້ເຮົາກໍໄດ້ເອີ້ນລູກສາວລາວມາ ພີ່ນ້ອງ. ໂດຍ ສະບາຍດີທາງນີ້ເດີແມ່ເດີ ສະບາຍດີເດີ. ແມ່ເປັນຫຍັງກັບຍາຍນີ້? ເປັນຫຍັງ? ຍາຍເນາະ ແມ່ນ ເປັນຫຍັງ? ເປັນແມ່ບໍ່? ອັນນີ້ນີ້ເປັນແມ່ລູກກັນບໍ່? ໂອ້ ແມ່ນີ້ເປັນລູກເນາະ. ອັນນີ້ເປັນແມ່. ອໍ ພີ່ນ້ອງ ຄືຈັ່ງຊີ້ ອັນນີ້ແມ່ນລູກ ພີ່ນ້ອງເອີຍ. ອັນນີ້ແມ່ນແມ່ ພີ່ນ້ອງ ອັນນີ້ແມ່ນແມ່ຂອງຜູ້ນີ້ ພີ່ນ້ອງເອີຍ. ຂໍໂທດເດີ ແມ່ເພິ່ນເວົ້າພາສາບໍ່ເປັນ. ເຖົ້າເດີ ແມ່ແຮ່ງເຖົ້າ. ອັນນີ້ແມ່ລູກຫຼ້າບໍ່? ບໍ່ແມ່ ແມ່ລູກຫຼ້າບໍ່? ເອີຍ ຈຳເປັນ ອັນນັ້ນນີ້ ຄຸນປ້າຈຳນະ ເອົາເປັນຈັກ ໂດຍ ແດງອາວ ຈັກແດງດຳອັກ ແຕ່ກ່ອນນີ້ເຮືອນແມ່ເຖົ້າຫັ້ນຢູ່ຫັ້ນເນາະ. ມາ ອາຍ ອາຍ ໄປ ໄປ ກິນໂນ ໄປໂນ ແຕ່ງໃຫ້ຕາຕັ້ງ ເປັນຫຍັງ ບະນັກອາ ຢູ່ກອກ ເປັນຫຍັງ ເປັນຫຍັງຄືວ່າໃຫ້ແມ່ ອາຍ ປະຈາ ໜ້າຈະອາຍປະຍາດ. ໂອ້ ເອົາຈັ່ງຊີ້ເຈັບ ເອົາຈັ່ງຊີ້ເດີແມ່ເດີ ດຽວເຮົາກັບເບົາເຈັບນີ້ຊິເວົ້າພາສາທ້ອງຖິ່ນເລີຍ ແລ້ວແມ່ເພິ່ນຕອບແນວໃດ ແລ້ວເຮົາຊິແປເປັນພາສາລາວໃຫ້. ເພາະວ່າຈາກການທີ່ເຮົາຖາມ ຄືແມ່ບໍ່ໄດ້ຕອບຕາມຄຳຖາມເຮົາຫັ້ນນະ. ໂອເຄ ເຈັບຖາມເລີຍ ເປັນພາສາເຮົາເລີຍກໍໄດ້. ໃຫ້ໝໍມັນໄວ້ ໃຫ້ໝໍມັນໄວ້ ໃຫ້ໝໍມັນຢູ່ໄວ້ ໃຊ່ໄໝ? ໄມ່ຢູ່ເງົາວະ? ເອີ ເງົາ ເງົາ ນັ່ງ ນັ່ງ ນັ່ງ. ພີ່ນ້ອງເອີຍ ກໍຄື ຂອບໃຈ ຂອບໃຈ ຂອບໃຈ. ພີ່ນ້ອງ ທາງແມ່ເຖົ້າເພິ່ນກໍຢາກລຸກມານັ່ງ ພີ່ນ້ອງເອີຍ. ໄມ່ເປັນໄລ ຢາກກິນຫຍັງແມ່? ຮະ? ຢາ ຢາ ຢາກກິນຢາ ບໍ່ມີເງິນຄືກັນແມ່ເອີຍ ລູກກໍບໍ່ມີເງິນ. ບັດລູກມີເງິນ ລູກຊິຊື້ມາໃຫ້ເດີ ເຫັນບໍ່? ເຫັນບໍ່? ລໍຖ້າເດີແມ່ເດີ. ເພິ່ນໃຫ້ແມ່ນບໍ່ນີ້? ໂອ້ ເວົ້າທັງນ້ຳຕາເລີຍພີ່ນ້ອງ. ໂດຍ ໂດຍ. ບັດເດີອາກະ ອາກະ ອາກະ ຍິນບໍ່ອາກະ? ບັດພວກລູກມີເງິນແລ້ວ ພວກລູກຊື້ຢາມາໃຫ້ເດີ ເດີ. ຫວັງວ່າອາກະຖ້າພວກລູກໄດ້ເດີ. ຂອບໃຈ. ແນ່ ເພິ່ນຈັບມືເຮົາເລີຍພີ່ນ້ອງເອີຍ. ຮະ? ແມ່ນໆ ລູກກໍລືມເຮົາເອງນັ້ນແຫຼະ. ມາແວ່ ຍັງແວ່ປະ ຍັງເປລຢາໄມ້ ຍັງສະດົມ ໃສ່ງາ ຈັນນະ ໄອ້ກັນ ອັນນີ້ແນ່ ໄມ່ຈັນນະ ໄອ້ກັນ ອັນນີ້ແນ່ ເພິ່ນກຳລັງເວົ້າມາອະທິບາຍຢູ່ ເພາະວ່າທາງແມ່ເຖົ້າອັນນີ້ກໍບໍ່ຮູ້ວ່າເຮົາເປັນລູກຫຼານຜູ້ໃດນະ ບໍ່ຕິເພິ່ນດອກພີ່ນ້ອງ. ໄມ່ຈັນນະ ໄອ້ກັນນີ້ນາ ນີ້ໂດນ ອີຫຍັງ? ອີຫຍັງ? ນີ້ເພິ່ນຈັບມືເລີຍພີ່ນ້ອງ. ຄົນລະມັນໂດນ ນ້ອງເຮີງລົດຈັກ ພີ່ນ້ອງເອີຍ. ອັນນະ ເກົ່າແກ່ແລ້ວພີ່ນ້ອງ. ໂອ້ ອາກາດເດ້ ອາຍຸໄດ້ຈັກປີແລ້ວນີ້? ຮະ? 60 90 90 90 ສະແດງວ່າແມ່ນີ້ໄດ້ສ່ຳ 60 ແຫຼະ 60 ອັນນີ້ຍາຍໄວກຳລັງ 60 ປີພີ່ນ້ອງເອີຍ. ກິນຢາບໍ່ຍາຍ? ເພິ່ນຫຼັບພີ່ນ້ອງເອີຍ. ໄດ້ຢາບໍ່? ເພິ່ນເມື່ອຍພີ່ນ້ອງ. ຍາຍ ໃນໜ້າເດີຍາຍເດີ ລູກຊິຊື້ຢາມາໃຫ້ເດີ ຕອນນີ້ລູກບໍ່ມີເງິນເດີຍາຍເດີ. ແມ່ນ ມື້ໜ້າພວກລູກມີເງິນແລ້ວ ພວກລູກຊິຊື້ມາໃຫ້ເດີແມ່ເດີ. ໄວ້ແມ່ອາຍຸໝັ້ນຂວັນຍືນ ແລ້ວພວກລູກກໍອາຍຸໝັ້ນຂວັນຍືນ. ໂດຍ ແລ້ວພວກລູກມີເງິນ ແລ້ວພວກລູກຊິມາອີກ. ຖ້າລູກກ່ອນເດີ ຍິນບໍ່? ຖ້າເດີ ຢ່າເວົ້າເປັນຫຍັງເດີ ເດີລູກເດີ. ບໍ່ນະກັບ ໄດ້ ເປັນຫຍັງ ບໍ່ເປັນຫຍັງ. ເພິ່ນຢາກຈັບພີ່ນ້ອງ ເພິ່ນຄິດຮອດພີ່ນ້ອງ. ໂດຍ ໂດຍ ຕົ້ນລູກບໍ່? ໂດຍ ມື້ໜ້າບັດລູກມີເງິນແລ້ວ ລູກຊິຊື້ຢາມາໃຫ້ເດີ. ຍິນບໍ່ແມ່? ຍິນບໍ່? ຖ້າເດີ ຢ່າພາເປັນຫຍັງໃດ ຂໍໃຫ້ແຂງແຮງເດີ ເປັນໂຮມໃຈລູກໃຫ້ຫຼານກ່ອນເດີ. ເຂົາ ໂດຍ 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 ເຂົາເປັນແບບ ເດີແມ່ເດີ ລູກເປັນຫຍັງ? ເພິ່ນຈັບມີດ ເພິ່ນຈັບພ້າພີ່ນ້ອງເອີຍ. ເປັນຫຍັງຕ້ອງຈັບພ້າ? ແມ່ ຢາກກິນຫຍັງຕອນນີ້? ມອມຢູ່ຈານຸງກະ ຢາກກິນຫຍັງ? ມອມຢູ່ຈາ ເຂົ້າ ຢາກກິນເຂົ້າບໍ່? ໂອ້ ພີ່ນ້ອງເອີຍ ຢາກກິນເຂົ້າ. ນີ້ມັນບໍ່ຢ່າງຍາວເດ້ພີ່ນ້ອງເດີ ລະບໍ່ມີຂອງກິນ ບໍ່ມີອາຫານຊີ້ເນາະ. ລະວ່າ ເພິ່ນກໍຢາກກິນເຂົ້າພີ່ນ້ອງ ເວລາຫິວລະປວດຫາກ ເພາະວ່າໄດ້ອົດຫຼາຍມື້ນະ ບາງມື້ກໍກິນແຕ່ໜ້ອຍດຽວ ບາງມື້ກໍບໍ່ໄດ້ກິນນະ. ໄປ ເອົາເຈັບເຮົາ ມີແຕ່ວ່າໄປເອົາເຄື່ອງ ໄປເອົາເຄື່ອງນັ້ນແຫຼະ. ໂອເຄ ດຽວລູກໄປເອົາເຂົ້າໜົມກ່ອນເດີ ກໍບໍ່ໄດ້ຫຼາຍ ກໍຊິມາໃຫ້ແມ່ກິນເດີ ເດີ ໄດ້ຍິນບໍ່? ອາເຈົ້າໄມ້ເອວເຂົ້າໜົມມາເດີ ດອງໄມ້ຈາ ແສງອະ ແມ່ແສງອະ ເພິ່ນນອນຜູ້ດຽວ ໄດ້ຍິນບໍ່? ດຽວລູກໄປເອົາເຂົ້າໜົມກ່ອນເດີ. ພີ່ນ້ອງເອີຍ ເພິ່ນຈັບມືເຮົາເລີຍພີ່ນ້ອງນີ້ ເພິ່ນບໍ່ປ່ອຍເລີຍນະພີ່ນ້ອງ. ເພິ່ນວ່າເພິ່ນຄິດຮອດລູກຫຼານ ແຕ່ວ່າລູກຫຼານເພິ່ນບໍ່ໄດ້ມາເບິ່ງມາແຍງປານໃດພີ່ນ້ອງ. ບັດເຮົາມາຖ່າຍມາຫຍັງເພິ່ນກໍຄິດຮອດ ຄິດຮອດ ເພິ່ນວ່າຈັ່ງຊີ້ຈັ່ງຊັ້ນຫັ້ນນະ. ກໍບໍ່ເຄີຍມີໃຜມາໃຫ້ມາອີ່ຫຍັງຫັ້ນນະ ເພິ່ນກໍເລີຍຄິດຮອດພີ່ນ້ອງ. ກໍບໍ່ຕິດອກພີ່ນ້ອງເອີຍ ເພິ່ນກໍຄິດຮອດລູກຫຼານ. ກາງຄືນນີ້ບໍ່ນອນເລີຍເນາະ. ກໍຄືເນາະ ແບບວ່າຄົນເຮົາແບບນັບມື້ນັບເຖົ້າເນາະ ເປັນແບບຊິວ່າຈັ່ງໃດ ກໍຄືເຖົ້າແລ້ວເນາະ ອາຍຸສູງ ກໍເລີ່ມຮູ້ສຶກວ່າຄິດຮອດລູກຫຼານພີ່ນ້ອງເອີຍ. ລູກຊິໄປເອົາຂອງກິນກ່ອນເດີແມ່ເດີ. ດຽວພວກລູກໄປເອົາຂອງກິນກ່ອນເດີ ເອົາປະກ່ອນຈັກຄາວ ດຽວລູກໄປເອົາຂອງກິນກ່ອນ. ເອົາ ພີ່ນ້ອງເອີຍ ຕອນນີ້ບ່າວເຈັບກໍໄດ້ໄປເອົາມາມ່າ ລືມໝີ່ພີ່ນ້ອງເອີຍ ແລ້ວກໍເກືອ ມີແປ້ງນົວຢູ່ໃນພີ່ນ້ອງເອີຍ. ນີ້ກໍຊິໃຫ້ທາງແມ່ເຖົ້ານີ້ເນາະພີ່ນ້ອງ. ຈັບກ້ອງ ກ້ອງເຮົາຈ່າຍ ເອົາກ່ອນຊິແກະໃຫ້ນະ. ບໍ່ຈັບອັນນີ້ເດີ ຖືກັນນະ. ຕອນນີ້ກໍບ່າວຕູນກໍຈັບກ້ອງຂອງບ່າວກຽດໄປນຳ ແລ້ວກໍຈັບກ້ອງຂອງບ່າວຕູນໄປນຳເນາະ ເນາະ. ດຽວໆ ປິດກ່ອນ ປິດ ເສື້ອລຸກນະ. ແລ້ວບໍ່? ໂອເຄ ອ່ະ ບ່າວເຈັບ ຈັດເບິ່ງເລີຍ. ບໍ່ມີຫຍັງຫຼາຍ. ມີຫຍັງແດ່ບໍ່? ອັນນີ້ເຄື່ອງ ອັນນີ້ກໍບໍ່ແມ່ນຂອງທີມງານເຮົາເດ້. ແມ່ນ. ຄືວ່າເຄື່ອງນີ້ກໍ ຂອງອ້າຍບ່າວອະນຸງ ຂອງອ້າຍບ່າວອະນຸງເພິ່ນຝາກມາໃຫ້ແຈກນະ ແຕ່ເຮົາກໍບໍ່ຮູ້ວ່າຜູ້ໃຫຍ່ໃຈດີຄົນໃດນະ ເຮົາກໍບໍ່ຮູ້ນະ ມີແຕ່ວ່າເຄື່ອງອ້າຍອະນຸງລາວໃຫ້ເຮົາມາແຈກນະ. ແມ່ນ. ປະມານນີ້ເລີຍພີ່ນ້ອງ. ມີແຕ່ຊິໃຫ້ແມ່ເຖົ້າເພິ່ນເລີຍ. ມາ ໂຍລະກະ ອ່ະ ເລືອກເບິ່ງມີຫຍັງແດ່. ອ່ະ ມີ ນະ ມີເດີ ມີເດີ ມີຈັກຖົງ ມີຈັກຫໍ່? ສີ່ຫໍ່. ນີ້ ອັບຈາເດີ ເມັນນະເດີ ເຊັງອະ ຈະລວກກິນເດີ ຕົ້ມກິນ ອັນເຈົ້າຕົ້ມເອງ. ບໍ່ແມ່ນຫົວບໍ່? ບໍ່ ບໍ່. ບອຍ ເກືອ ເກືອ ແປ້ງນົວ ແປ້ງນົວ ເດີ ແມ່ເຖົ້າເດີ ນີ້ປາປອງ ພໍດີແກະໃຫ້ຍາຍເພິ່ນກິນເລີຍ. ຍາຍຊິກິນເລີຍບໍ່? ຊິກິນເຂົ້າເລີຍບໍ່? ນີ້ໆ ກິນບໍ່? ອີ່ມແລ້ວບໍ່? ອີ່ມແລ້ວບໍ່? ໃສ່ ບໍ່ ບໍ່ເປັນຫຍັງ ບ່າວເຈັບ ບໍ່ ມີເຫຼັກຕາສອຍບໍ່ຢູ່ນີ້? ບໍ່ມີເຫຼັກຕາສອຍ ບ່າວເຈັບເອີຍ. ຖ້າມີເຫຼັກຕາສອຍ ໃຫ້ເຫຼັກຕາສອຍເພິ່ນກິນເຫຼັກຕາສອຍ. ແປັບ ນີ້ໄວ້ຊັກເຄື່ອງເດີ ໃຫ້ລູກຫຼານຊັກເຄື່ອງ. ນີ້ສະບູ ສະບູນີ້ ສະບູກ້ອນ ເອົາມາອາບນ້ຳ. ອັນນີ້ໝາກພິກ ໝາກພິກ ໄວ້ແກງໄວ້ຫຍັງ. ຈັ່ງໃດກໍຂໍຂອບໃຈອ້າຍໜຸ່ມເພິ່ນເດີ ທີ່ຝາກເຄື່ອງມາໃຫ້ແຈກນະ. ຂອບໃຈ ທາງເຮົາກໍຊິໄປມາຢາມຍາຍເພິ່ນ. ໂດຍ ຂອບໃຈ. ບໍ່ເຈັບ ແຕ່ວ່າມັນບໍ່ມີເຫຼັກຕາສອຍນະ. ແມ່ນ. ດຽວ ບໍ່ມີເຫຼັກຕາສອຍ ເຮົາໄປຊື້ບໍ່? ວ່າເຮົາກໍບໍ່ມີເງິນ. ຊິເຮັດຈັ່ງໃດຊັ້ນ? ບໍ່ມີເງິນ. ໄປ ໄປ ຫຼືວ່າຊິໄປຊື້ເອງແລ້ວບໍ່? ໄປຊື້ເອງ. ໄປຊັ້ນ. ຄັນຊັ້ນເຮົາຊິຖ້າ ເຮົາຊິຖ້າຢູ່ນີ້. ຖ້າກັນເດີຍາຍເດີ. ໄປຊື້ອາຫານການຄ້າກໍມີໃກ້ໆຢູ່ນີ້. ຍິນບໍ່? ເດີງກໍໄດ້ເອົາ. ຖ້າຢູ່ນີ້ເດີ ບ່າວເຈັບ ບ່າວເຈັບໄປຊື້ເຫຼັກຕາສອຍກ່ອນ. ຖ້າກ່ອນຈະໄດ້. ອ່ະ ພີ່ນ້ອງເອີຍ ບ່າວເຈັບ ພໍດີບ່າວເຈັບມາເລີຍ ພີ່ນ້ອງເອີຍ. ບໍ່ມີເງິນ ຍອມຮັບວ່າບໍ່ມີເງິນເດ້. ເຮົາມີເງິນແຕ່ 20 ພັນທີ່ ເພາະວ່າເຂົາຂາຍນົມປ່ອງລະ ປ່ອງລະ 5,000. ພໍດີເຮົາມີ 20 ພັນ ນີ້ເຂົາກໍແຍ່ງ ເຂົາວ່າເບິດນີ້ເຂົາຂາຍ 30 ນະ. ບໍ່ເວົ້າຫຼາຍ ຍາຍຫ່າງກະເຈາະໃຫ້ແມ່ໃຫຍ່ກິນເລີຍ. ບໍ່ມີເງິນ. ເຈາະໃຫ້ຍາຍ ເຈາະເລີຍ. ຍາຍ ງອຍໄດ້ເນຍ ງອຍ. ເຈົ້າແມ່ງອຍ ຫ້ອຍແມ່ງອຍນະ ກິນເອງໄດ້ບໍ່? ເຮີ້ຍ ເຈັບ. ຢ່າຟ້າວຂອບໃຈ ຢ່າຟ້າວຂອບໃຈ. ກິນກ່ອນ ກິນກ່ອນ ກືນກ່ອນ. ຂອບໃຈ. ພີ່ນ້ອງເອີຍ ຄືບ່າວເຈັບກັບບ່າວຕູນກໍມາຢາມແມ່ເຖົ້າຄັ້ງນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ. ຄືບ່າວຕູນກໍ ບໍ່ຫວານ ທີ່ໃສ່ແມສກໍແບບບໍ່ສະບາຍ ພີ່ນ້ອງ ແຕ່ກໍຕ້ອງໄດ້ມາ ພີ່ນ້ອງເອີຍ ບໍ່ຢາກສະບາຍແດ່ ບໍ່ສະບາຍປະມານສອງສາມມື້ແລ້ວ ພີ່ນ້ອງ. ເພິ່ນວ່າຈາງໜ້ອຍໜຶ່ງ. ບໍ່ຈາງຈັ່ງໃດ ຄືຜູ້ໃຫຍ່ເນາະ ແບບ ແມ່ນ ເຂົ້າໃຈຄວາມຮູ້ສຶກ. ເຮົາກໍຢາກຊື້ຫຼາຍຢູ່ ພີ່ນ້ອງ ຢາກຊື້ ໝົດແລ້ວບໍ່? ຍັງ ຍັງ ຍັງ. ຄືວ່າແຫຼະ ເຮົາກໍເຮັດດ້ວຍໃຈນະ. ເຮົາກໍ ອັນນີ້ມ້ຽນໃຫ້ເພິ່ນເດີ. ແຕ່ມີແຕ່ເຄື່ອງອ້າຍບ່າວໜຸ່ມເພິ່ນຝາກມາໃຫ້ ແຕ່ວ່າອັນນີ້ກໍເງິນເຮົາເອງນັ້ນແຫຼະ ກັບບ່າວຕູນເພິ່ນ ເຮົາບໍ່ມີເງິນເດ້ ພໍດີເບິດເຕີມນ້ຳມັນພີ້ນີ້. ເຕີມນ້ຳມັນກໍບໍ່ໄດ້ເຕີມ ໄປນຳອ້າຍຕຽງເພິ່ນ. ແມ່ນ. ເຮົາກໍບໍ່ມີເງິນ ຍອມຮັບວ່າບໍ່ມີເງິນ ແຕ່ວ່າເຮົາກໍຢາກໃຫ້ຍາຍເພິ່ນ. ພີ່ນ້ອງເອີຍ ທາງແມ່ເຖົ້າກໍຢາກນັ່ງກໍນັ່ງບໍ່ໄຫວພີ່ນ້ອງ ນັ່ງບໍ່ໄດ້ ນັ່ງດົນບໍ່ໄດ້ພີ່ນ້ອງເອີຍ. ໃສ່ເບິ່ງແດ່ ບ່າວຈຽດໃສ່ ເປັນໂຕເຕັມກະດານ. ພີ່ນ້ອງເອີຍ ອັນນີ້ແມ່ນຂອງກິນປະຈຳລາວເລີຍພີ່ນ້ອງ ຂີ້ຕົນເນາະ ກິນແຕ່ເກືອ ແລ້ວກໍແປ້ງນົວປົນເຜັດໜ້ອຍໜຶ່ງພີ່ນ້ອງ. ກິນແບບນີ້ທຸກມື້ບໍ່? ເຈົ້າ ເຈົ້າກິນດອກແມ່ຈາ? ໂອ້ ຈ້ຳກັບເຂົ້າ ເອົາເຂົ້າມາຈ້ຳ. ໂດຍ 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 ລາວກໍກິນຕອນໄດ້ຢູ່ບໍ່? ແບບ ຢ່າງວ່າມີຊີດນີ້ ມີຊີດ ກິນໄດ້ບໍ່? ສ່ຳນີ້ກ່ອນເດີຍາຍ ລູກເມືອກ່ອນເດີ. ພີ່ນ້ອງເອີຍ ຄລິບນີ້ກໍບ່າວເຈັບກັບບ່າວຕູນກໍມາຢ້ຽມຢາມທາງແມ່ເຖົ້າພີ່ນ້ອງເອີຍ ກໍໄດ້ເອົາເຄື່ອງມາຕ້ອນ ກໍບໍ່ມີຫຍັງຫຼາຍ ກໍເຄື່ອງຂອງອ້າຍບ່າວອານຸງພີ່ນ້ອງເອີຍ ເພິ່ນແບ່ງມາໃຫ້ແຈກພີ່ນ້ອງ ກໍຈະໄດ້ກໍຂໍຂອບຂອບໃຈທາງບ່າວອານຸງພີ່ນ້ອງ ແລ້ວກໍ FC ຂອງບ່າວອານຸງເນາະ. ເອົາ ຍາຍ ແມ່ເຖົ້າ ອາກະ ອາກະເອີຍ ລູກກັບກ່ອນເດີ ພວກລູກກັບກ່ອນເດີ ດຽວມື້ໜ້າມື້ໃນ ຖ້າມີໂອກາດພວກລູກຊິມາໃໝ່. ຖ້າມີເງິນແລ້ວພວກລູກຊິຊື້ຢາມາໃຫ້ເດີ ເຫັນບໍ່? ແລ້ວຊິມາຢາມໃໝ່. ພວກລູກກັບກ່ອນເດີ. ຂໍໃຫ້ຍາຍກໍສຸຂະພາບແຂງແຮງ ກໍຈະໄດ້ກໍຢ່າຟ້າວຖິ້ມ ຢ່າຟ້າວປະກັນເນາະ. ສຳລັບຄລິບນີ້ກໍບ່າວຕູນ ແລ້ວກໍບ່າວເຈັບ ກໍມີແຕ່ວ່າຊິຂໍໂຕໄປກ່ອນເດີ. ມີແຕ່ວ່າຢ່າລືມຕິດຕາມຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ກໍມີແຕ່ມາຢາມມື້ນີ້ແມ່ເຖົ້າ. ຖ້າມີໂອກາດໜ້າ ກໍຖ້າມີເງິນກໍຄືຕາມໄດ້ສັນຍາກັບແມ່ເຖົ້າເມື່ອກີ້ນີ້ ຖ້າມີເງິນກໍຊິໄດ້ຊື້ຢາພີ່ນ້ອງເອີຍ ເພາະວ່າແມ່ເຖົ້າເພິ່ນວ່າເພິ່ນບໍ່ສະບາຍ ເພິ່ນເຈັບຫຼັງພີ່ນ້ອງເອີຍ. ກໍວ່າຊິຊອກຊື້ຢານຳຕະຫຼາດຕະລຸງແລ້ວພີ່ນ້ອງ. ໂອເຄ ແຕ່ວ່າຄລິບນີ້ກໍຊິຂໍຕົວໄປກ່ອນເດີ. ກໍຈັ່ງໃດກໍຂໍຂອບໃຈ. ບາຍບາຍ.